ຄືເຮົານີ້ບໍ່ເຄີຍ ເຮົາໄປເຮັດນີ້ເຮຍ ເຮຍ ເຮຍຜິດ. ມີແມ່ນ້ຳຫ້ວຍນີ້ແຫຼະ ໄຫຼຄົດໂຄ້ງໂງເງໄປຕາມແລວຂອງໝູ່ບ້ານກັບ ເດີະໄນງວຍປີ. ເອີ ເດີະໄນ. ໂອ້ ມາເອົາຢູ່ພີ້ເນາະ ຢັດປະໄນ. ທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມເດີ. ກະຍິນດີຕ້ອນຮັບທຸກຄົນເຂົ້າສູ່ໝູ່ບ້ານຊົນນະບົດອີກມື້ໜຶ່ງ. ຕອນນີ້ບ່າວສີຫອມຢູ່ທີ່ບ້ານຕານາງ ເມືອງເຊໂປນ ແຂວງສະຫວັນນະເຂດ. ກະໂຫດລາວຕ່າວຄືນມາອີກວາລະໜຶ່ງນະທຸກຄົນ. ກະຊິເດີນທາງໄປຕໍ່ ແຕ່ວ່າມາເຫັນບັນຍາກາດ ບ້ານນີ້ເປັນບ້ານງາມ ມີແມ່ນ້ຳລຳທານໄຫຼຜ່າກາງໝູ່ບ້ານ ກໍເລີຍແວະເກັບພາບບັນຍາກາດ ແລະກະຕາມຕິດວິຖີຊີວິດຂອງພີ່ນ້ອງຊົນເຜົ່າບຣູ ຢູ່ທີ່ບ້ານຕານາງອີກເທື່ອໜຶ່ງນະ. ໂອ້ ໄດ້ຍິນສຽງຕຳເຂົ້າຕຶ້ມຕຶ້ມເລີຍ ມາຮອດນີ້. ພຸ້ນ ໄປ ເຮົາໄປຮັບຊົມເບິ່ງວິຖີຊີວິດ. ໂອ້ ເຂົາເຈົ້າລ້ຽງນ້ອງໝານີ້ ທຸກໆຫຼັງຄາເຮືອນເລີຍ. ເອົານ້ອງໝາໃຊ້ເວລາມັນເຫົ່າ ແລ້ວກໍໄປຫາເລີະ ຫາລ່າເນື້ອ ຫາຢູ່ຫາກິນຕາມປ່າຕາມດົງ. ສະຖານທີ່ແຫ່ງນີ້ກໍຄືສະຖານທີ່ທີ່ຕຳເຂົ້າ ບ້ານເຮົາເອີ້ນວ່າກະເປິງ. ຕຳຢູ່ພີ້ແຫຼະ ສ່ວນຫຼາຍກໍເປັນແມ່ຍິງກະຕຳ. ໄດ້ຈັກຄົກແລ້ວ? ຊິປັນນຳ ໝູປັນເລີຍ ໝູປັນນາຍ. ເອີ. ໂອ້ ຄົກແລກ ມື້ໜຶ່ງກິນໝົດບໍ່ນີ້? ແຍະເລີຍບໍ່? ຈ່າໝູໄງ? ມາອັນແຍະ ແຕ່ແຍະເນາະ ຊີ້ນະຈ່ານີ້ ເຕີມຈິດ. ອໍ ລະດັບ 10 ຄົນບໍ່ໄດ້ກິນ ຄອບຄົວລາວ. ເຂົ້າໄຮ່ບໍ່ນີ້ນະ? ເດີຊະໄຣ ເດີຊະໄຣ. ເອີ ເຂົ້າໄຮ່ເນາະ ເຂົ້າໄຮ່ ງາມເນາະ ເປັນສີແດງໆແບບນີ້ເລີຍ. ແນວພັນຄ້າຍໆຄືເຂົ້າກ່ຳເຂົ້າດຳ ເຂົາເອີ້ນວ່າເຂົ້າຫ້າວບໍ່ ເຂົ້າຫຍັງ ເຂົ້າ ແມ່ນບໍ່? ແນວພັນມັນເປັນອັນນີ້ ມັນປົນກັນອັນນີ້. ຕອນເຂົາເມື່ອຍຂໍເງິນ. ເອີ ເພິ່ນເມື່ອຍ ເພິ່ນຂໍເງິນ. ມີຕິເພິ່ນແຫຼະ ເພິ່ນເມື່ອຍ. ມີບໍ່ບ່ອນສີກໍມີບໍ່? ເບິ່ນບ່ອນສາດ ຕະເບິ່ນ ຕະເບິ່ນໂຮງສີ. ອໍ ອໍ ອາອຸຍ ອໍ ຄັນມີເງິນລະຈ້າງສີ. ອໍ ຜົວບໍ່ໄດ້ຕຳຊ່ອຍບໍ່? ຮະ ກະຢາກຕະເບິ່ນກໍກລໍຊ່ວຍບໍ່? ມີແຕ່ຜູ້ເປັນເມຍຕຳເນາະ. ໂອ້ ຜູ້ເປັນເມຍນີ້ເກັ່ງເນາະ. ຜົວບໍ່ຕຳຊ່ອຍບໍ່? ອັນຕະນາຍກລໍທັງ ໂອ້ ມີແຕ່ລູກ ມີແຕ່ແມ່ຍິງເນາະຕຳເນາະ. ເປັນກິດຈະກຳຂອງເພິ່ນ ແຕ່ວ່າເປັນຜູ້ຊາຍສະບາຍຢ່າງໜຶ່ງເນາະ ສະບາຍຫຼາຍແຫຼະ. ຖືວ່າຜູ້ຊາຍຫາເງິນຢ່າງດຽວບໍ່? ຊ່ວຍປະບໍ່ສະແມງ? ຊ່ວຍປະ ນ້ອງເລີຍ ຢູ່ເຮືອນ. ເອີ ຕັງດົງ. ໂອ້ ຫາເງິນຕະຫຼອດ ຢ່າວ່າໄປຫາເງິນ. ເອີ ຊ່ວຍປະ ກໍວ່າມັນໄປຊ່ວຍຈ້າ. ໃຜໄປຫາກິນ? ນ້າບໍ່ຊ່ວຍຈ້າ? ນ້າຊ່ວຍຈ້າ. ອໍ ຜູ້ເປັນເມຍອີກໄປເນາະ. ໂອ້ຍ ຕຳເຂົ້າກັບເມຍ ຜູ້ເປັນ ຫາຢູ່ຫາກິນກັບເມຍແມ່ນບໍ່? ເອົາລູກກັບເມຍ ເອົາລູກກັບເມຍ ຫາຟືນກັບເມຍອີກບໍ່? ຊ່ວຍອຸ້ຍກັບເມຍເນາະ ຜູ້ເປັນເມຍ. ຕັກນ້ຳກັບເມຍບໍ່? ເອີ ອໍ ແຕ່ງກິນເດ້ ຕະຈ້າເດ້. ຕະຈ້າລະອັນນະ. ອໍ ຜູ້ເປັນເມຍເຮັດກິນກໍໄດ້ ແຕ່ງຢູ່ຄົວກິນ. ສະຫຼຸບແລ້ວ ວຽກທຸກຢ່າງເນາະ. ເອີ ເຮັດຫຍັງກໍກູນີ້ເນາະ. ເດ້ດົງ. ອໍ ເຮືອນເຈົ້າຢູ່ພຸ້ນ. ເດ້ ກະໄກເຢີນ ກະກີ ກະດົງຢາການກະ. ອໍ ແລ້ວກະເກົາດົງກະ. ຢູ່ເທິງພູພຸ້ນ ຢູ່ເຮືອນພູ ເທິງພູພຸ້ນ. ກະໄກເຢີນນະ. ເອີ ເມື່ອປາ ໜຶ່ງຫາປະ ຍົວຊື່ຢານະມິງນະ ນະມິງໄປນະ. ເປັນຫຍັງ ເປັນຮິດ? ເອົານະມິງນະ. ໂອ້ ນະມິງນະ ນະບຣາ ມີແຕ່ລະໃຈ ບຣາ ເປັນຮິດ ພະຍາດຜິວໜັງ. ບໍ່ມີເງິນຊື້ຢາ. ໂອ້ ບໍ່ມີເງິນຊື້ຢາ. ເອີ ບໍ່ມີເງິນຊື້. ມາລາວແນວນີ້ ລາວມາແຕ່ໄຮ່ແຕ່ຫຍັງ ບາງເທື່ອມັນໜາວ ນອນເລີຍເນາະ. ນອນເລີຍກໍມີບໍ່? ມາແຕ່ໄຮ່ນອນເລີຍກໍມີເນາະ. ອໍ ລາວ ເປັນຂີ້ຮິດບໍ່? ເປັນຂີ້ຫິດບໍ່? ໄປໃຫ້ເອີ້ນ ໄປໃຫ້ດອກ ໄປ ໃຫ້ ເຈົ້າໄປໃຫ້ ຄວາມແຮງ ຕ້ອງໃຊ້ລົມປານນຳດັງ. ສ່ຽງຂະໜາດເນາະ ຕຳເຂົ້າຈົນບໍ່ເຫ່ຍ ແຕ່ແມ່ນເຮົາຕຳນີ້ເຫ່ຍໝົດ ເຫ່ຍໝົດເລີຍ. ຄືລາວເວົ້າແຫຼະ ຜູ້ເປັນຜົວ ຜູ້ເປັນສາມີນີ້ ມີເຄີຍຕຳຈັກເທື່ອລາວວ່າ. ໂອ້ ໜຶ່ງມາຕຳເຂົ້າ ຫາຟືນ ແຕ່ງຢູ່ຄົວກິນ ເອົາລູກ ຕັກນ້ຳ ຢູ່ນຳຜູ້ເປັນແມ່ເບິດ ຜູ້ເປັນພັນລະຍາ. ສະນັ້ນແມ່ຍິງຊົນເຜົ່າບຣູນີ້ ຕ້ອງໄດ້ອອກແຮງງານເຕັມຮ້ອຍ ຄ່ອນຂ້າງອອກແຮງງານຫຼາຍ. ເອົາ ເນາະ ເປັນວັດທະນະທຳຂອງເຂົາພີ່ນ້ອງເອີຍ. ແລ້ວກໍເມືອເຮືອນຜົວທຸກຄົນເລີຍເດ້. ເພິ່ນກຳລັງຊິຮອດຂັ້ນຕອນການຜັດ ຜັດເອົາເສດ ເຂົາເອີ້ນວ່າຫ້ຳເນາະ ເອົາຫ້ຳອອກ ເອົາຂີ້ແກບອອກ ເອົາຂີ້ແກບອອກ ຕົວທີ່ມັນຍັງຫຼົງເຫຼືອ ເຂົາເອີ້ນວ່າຊ້ອມແລ້ວນີ້ເນາະ. ແມ່ນ ຂັດແລ້ວ ຖືວ່າຟັດນີ້ຖືວ່າແລ້ວເລີຍ ສຳເລັດເລີຍ ເພື່ອຊິໄດ້ກິນເຂົ້າເນາະ ເພື່ອຊິໄດ້ກິນແມ່ນທຳມະດາ. ເຂົາບໍ່ໄດ້ລ້ຽງເປັດລ້ຽງໄກ່ ຄັນລ້ຽງເປັດລ້ຽງໄກ່ນີ້ເຂົາຊິໄດ້ເຄິ່ງເອົາ ເຂົາປ່ຽນອີກເດ້. ແມ່ນ ອັນນີ້ແຕ່ວ່າໜຶ້ງເລີຍ ອັນນີ້ ພາສາບຣູເຂົາເອີ້ນວ່າອູມ ອູມແລ້ວຟັດ. ແບບນີ້ແຫຼະ ຄືເຮົານີ້ບໍ່ເຄີຍ ເຮົາໄປເຮັດນີ້ເຫ່ຍ ເຫ່ຍຖິ້ມເບິດເລີຍ. ຄືເຂົາຄືວ່າແຫຼະ ເຮັດຕັ້ງແຕ່ນ້ອຍຈົນໃຫຍ່ ເອົາລູກເອົາຜົວ ຈົນເຖົ້າຈົນບໍ່ມີແຮງພຸ້ນແຫຼະ ເຖົ້າກໍຍັງເຮັດຢູ່ແນວນີ້. ໂອ້ ແຕ່ວ່າຕົບຄັກ ດູດມືປອກເລີຍ ເບິດເລີຍ ຮຽບຮ້ອຍ. ຕຳເຂົ້າມື້ນີ້ຄືສູນເປົ່າເລີຍນະ. ແຕ່ວ່າເຂົາເຄາະລະຄືເຂົາເຄາະຢູ່ເຮີ ເສດຫ້ຳ ເສດຂີ້ແກບອອກ ແຕ່ກະດົງຟັດເຂົາ. ເກັບ ບາດນີ້ເກັບເຂົ້າກາເຂົາເອີ້ນ ອັນຕະເບິນແງະໂຕຍແລ້ວເນາະ. ເດະຈານ ເກັບທຸກເມັດນະ ເກັບທຸກເມັດແລ້ວ. ຖ້າວ່າເປັນພີ່ນ້ອງຊົນເຜົ່າໂຕຍນີ້ແຮງກະເຕັກ ຖ້າວ່າມັນຕົກເຮໃນຂີ້ດິນ ເຂົາເຈົ້າເກັບຄືນເບິດ. ເຮົາໂຕຍເປັນຮີດທີ່ໂຫດກວ່ານີ້ອີກ. ອາຊີບຫຼັກຂອງຜູ້ຍິງ ໜ້າວຽກຫຼັກໆຂອງຜູ້ຍິງຊົນເຜົ່າ. ບ້ານຕານາງເປັນບ້ານທີ່ຕິດແປະກັບສາຍທາງນະ ທີ່ຊຸມເຮົາໄປພຸ້ນແຫຼະ ເຂດຕາແສງລະໂກ ໄປສະແລນທຸກຄົນນະ ກໍຈະໄປຜ່ານໝູ່ບ້ານນີ້ໄປກ່ອນ ກໍເປັນໝູ່ບ້ານຂອງຊົນເຜົ່າຕຣີ. ອາຊີບຫຼັກກໍຄືເຮັດໄຮ່ ປູກເຂົ້າ ປູກມັນຕົ້ນນະ ເຊື່ອຖືຜີ ມີວັດວາອາຮາມແຖວນີ້ ມີແມ່ນ້ຳຫ້ວຍນີ້ແຫຼະ ໄຫຼຄົດໂຄ້ງໂງເງໄປຕາມແລວຂອງໝູ່ບ້ານ ກໍເປັນປະດັບຄວາມສວຍງາມທາງດ້ານທຳມະຊາດມາໃຫ້ທຸກຄົນໄດ້ເຫັນ ເປັນພາບປະຈັກຕາທີ່ງາມນະ. ອັນນີ້ເຮັດຂຸມ ອັນນີ້ນີ້ເຂົາເຈົ້າມີແຜນຊິເຮັດຫ້ອງນ້ຳ ກໍຂຸດປະໄວ້ ກໍເລີຍໄມ່ໄດ້ເຮັດ ມີງົບປະມານແລ້ວກໍປະ ກໍເລີຍເອົາແປ້ນມາຕັນໄວ້. ອັນນີ້ຈະເປັນເລົ້າເຂົ້າ. ໂອ້ ເຮືອນນີ້ ເຮືອນແບບດັ້ງເດີມ ພີ່ນ້ອງເອີຍນະ ແອ້ມດ້ວຍຝາໄມ້ເຮແຫຼະ ໜີບເອົາ. ໂອ້ ເຮັດມີດບໍ່? ຕາຈູ ປາໂທ້ ໂອ້ ໄປປ່າໄປດົງຄັກເອີຍນີ້ເນາະ. ຕາເບິ່ມ ປາໂທ້ ຕາຕອງ ຕາຕອງເອົາຈູ. ເຫຼັກນີ້ເອົາເຫຼັກຫຍັງເຮັດນີ້? ຄຸມໂບມບໍ່? ເຫຼັກໂບມ. ເຫຼັກກະບິງລະເບີດເນາະ ເສດເຫຼືອຈາກລະເບີດເນາະ. ເຈົ້າ ເຈົ້າ. ເອົາມາຕີ. ໂອ້ ອັນນີ້ກໍແມ່ນບໍ່ລູກ? ເຮັດເອງບໍ່ນີ້? ຫວຽດ. ອັນນີ້ຫວຽດ ຊື້ນຳຫວຽດ. ໂຕນີ້ເຮັດເອງ. ຫວຽດໝົດ ແຕ່ລະພານີ້ຫວຽດໝົດ. ອໍ ແຕ່ວ່າຈູນີ້ເຮັດເອງ. ອໍ ອັນນີ້ຄືການຜະລິດເຄື່ອງມືໃນການຊອກຢູ່ຫາກິນ ໄປປ່າໄປດົງ. ໂອ້ ຊອຍປ່າຄັກດອກອັນນີ້. ພຸ້ນ ລາວເອົາອັນເຫຼັກ ອັນກະບິງໂບມເດ້ ສິ່ງເຫຼັກເສດຈາກລະເບີດລະມາເຮັດ. ເຫຼັກເສດຈາກລະເບີດນີ້ຈະມີຄວາມທົນທານ ມັນໜຽວ. ເວລາເຮົາຟັນມັນເຈີອັນໄມ້ທີ່ແຂງໆ ແລ້ວມັນມີບ້ານ ແລະເວລາເຮົາຝົນນີ້ມັນກໍເຫົ່າໄວພ້ອມ. ອັນນັ້ນຄືຂໍ້ດີຂອງເຂົາເອົາເຫຼັກລະເບີດມາເຮັດ. ຖ້າວ່າເຫຼັກແໜບບໍ່ ເວລາເຮົາຊຸບທີ່ມັນເປັນພ້າແລ້ວ ສ່ວນຫຼາຍມັນຢາກຫັກ ມັນຢາກບ້ານ ຊຸບຍາກ. ແຕ່ວ່າເຫຼັກຂຸມໂບມ ເຫຼັກໂບມນີ້ໂອເຄ ເຮັດງ່າຍ ຕາມຜູ້ຊ່ຽວຊານທາງດ້ານເມືອງສະໝວຍເພິ່ນເວົ້າສູ່ຟັງ. ມັນບໍ່ຫັກເລີຍ ຫັກເນາະ ເຮັດແໜບ ແໜບໜ້ອຍຫັ້ນເດ້. ອັນນີ້ຜະລິດເອງ ໃຊ້ເອງເລີຍ ສະບາຍ ຕັດຄະດີ. ອັນເຮືອນເຂົາເຈົ້ານີ້ສ່ວນຫຼາຍເຂົາເອົາອັນນີ້ໄດ໋ ອັນກະຟຸຍຢາງມະຕອຍ ຫຼືກະຟຸຍນ້ຳມັນແຕ່ຍຸກສົງຄາມນະ ຜ່າແລ້ວກໍມາເຮັດຝາແອ້ມເຮືອນຄົວເຂົາເຈົ້າ. ຢູ່ຕະຫຼາງກະຕະດອກແຄມພຸ້ນ ຫາກໍເອົາມາໃໝ່ໆ ທຸກຄົນ ເປັນກະສອບກະສອບ. ເຮືອນຫຼັງນີ້ກໍກຳລັງປຸກຂຶ້ນມາໃໝ່ ກໍມີເຫິງປານເລີ ພາຍໃນປີນີ້ແຫຼະທຸກຄົນ. ໃນເມື່ອກ່ອນລີລໍເສັ້ນທາງລົດນີ້ຈະມາພີ້ໄດ໋ ລົງພີ້ໄດ໋ທຸກຄົນ. ນີ້ແຫຼະ ບ່າວສີຫອມໄປຈຸດຊຸມລະໂກໃນຍຸກປີ 2003 2004 ຂີ່ລົດຈັກຜ່ານນີ້ແຫຼະ ຜ່ານນີ້. ແຕ່ປັດຈຸບັນນີ້ເສັ້ນທາງໄປພຸ້ນ ກ່ຽວໄປຕາມແລວພູພຸ້ນລະ. ກໍເປັນບ້ານທີ່ສູງ ມີວິວທຳມະຊາດທີ່ງາມນະ. ມີເສັ້ນທາງຜ່ານກາງໝູ່ບ້ານ ແລ້ວກໍມີສາຍນ້ຳໄຫຼຄົດໂຄ້ງໂງເງໄປນີ້ແຫຼະ. ກໍເປັນບ້ານໜຶ່ງທີ່ມີວິວທຳມະຊາດ ແລ້ວກໍງາມນະ. ຫຼາຍໆຄົນກໍໜ້າຈະເຄີຍເຫັນຜ່ານໂລກໂຊຊຽວຕ່າງໆ ໂດຍສະເພາະຄືພີ່ນ້ອງຊາວໄທ ຢູທູບເບີຫຼາຍໆທ່ານກໍມານະ ມາຣີວິວໝູ່ບ້ານນີ້. ແລະອັນນີ້ຄືຈຸດນ້ຳ ແຕ່ວ່າຊ່ວງນີ້ນ້ຳນີ້ກໍຈະແຫ້ງໄດ໋ ແຕ່ຊ່ວງເດືອນ 8 ເດືອນ 9 ຝົນເລີ່ມຕົກ ຊາວບ້ານຈະມາສູບເອົານ້ຳນີ້ເມືອດື່ມ. ແຕ່ຕອນນີ້ຊາວບ້ານໜ້າຈະໄປຕັກເອົານ້ຳຕາມຫ້ວຍນີ້ແຫຼະ ມາຕົ້ມມາດື່ມກິນແລ້ວນະ. ເນື່ອງຈາກວ່ານ້ຳນີ້ຮອດຍາມເດືອນ 4 ຍາມແດດໆມາ ຊ່ວງເດືອນ 3 ລາວນີ້ກະກາງເດືອນກຸມພາ ຫຼື ມີນານີ້ ນ້ຳໂຕນີ້ຈະແຫ້ງແລ້ວ ນ້ຳສ້າງບາດານນະ. ໂອ້ ເປັນໝູ່ບ້ານທີ່ງາມ. ຂ້ອຍມາຍາມເລີ ຂ້ອຍຈະແວ່ຊົມທິວທັດທຳມະຊາດ ພາທຸກຄົນມາເບິ່ງນະ ຢາກໃຫ້ເຫັນຄວາມງາມນຳກັນທຸກຄົນນະ. ເບິ່ງກ່ອນ ຂາຍແຫ້ງນີ້ໂລ 10 ໂລ 9000 10000. ໂຕນີ້ເດ້ ເຂົາເຈົ້າຂາຍບໍ່ໂຕນີ້? ໂຕນີ້ເຂົາເຈົ້າໄມ່ໄດ້ຂາຍໂຕນີ້. ໂຕນີ້ນີ້ເອົາໄປຊອຍໆ ເສື້ອກະບັງ ທີ່ເຫັນເຂົາເຈົ້າສູບຢາ ໂຕນີ້ແຫຼະ ປູກເອງ ອອກມາເຕັມແຮງ ເຕັມແຮງ. ອັນນັ້ນກໍອອງ ອັນນີ້ກໍອອງນີ້ນີ້. ພາສາບຣູເຂົາເອີ້ນກີ້ ແຕ່ພາສາລາວໃຕ້ເຂົາເອີ້ນວ່າກຸ້ຍ. ພຸ້ນ ເບິ່ງກວ່າຄອກໝູ ເຂົາເຈົ້າເຮັດຮົ້ວອ້ອມໄວ້ ລ້ຽງໝູຢູ່ໃນນີ້ ກຶ່ງດຶງຢູ່. ເອົາ ຢູ່ດ້ານນີ້ຈະມີຫ້ວຍນ້ອຍໆ ໄຫຼຕົກເຊິ່ງອັນຫ້ວຍພະລ່ອງນີ້ແຫຼະທຸກຄົນນະ. ຫ້ວຍທີ່ໄຫຼຜ່າກາງໝູ່ບ້ານຕານາງນີ້ ມັນຈະໄຫຼຕົກພຸ້ນແຫຼະ ບ້ານພະລ່ອງໃນ ພະລ່ອງເນາະ ຢູ່ເມືອງພຸ້ນລະ ເຂດບ້ານດົງສະຫວັນ. ແລ້ວຢູ່ຕາມຕະຂອງຮ່ອງນ້ຳແຖວນີ້ ເຂົາເຈົ້າກໍປູກຜັກໄດ໋. ເອົາ ມີນ້ຳບາດານແລ້ວ ນ້ຳບາດານແຫ້ງແລ້ວ ເຂົາເຈົ້າໃຊ້ນ້ຳຊະເລີຍ. ດຽວເຮົາພາໄປເບິ່ງນຳກັນ. ອໍ ນ້ຳນີ້ມັນໄຫຼຕະຫຼອດເລີຍ. ເດີໄນງວຍປີ. ເອີ ເດີໄນ. ໂອ້ ມາເອົາຢູ່ພີ້ເນາະ ຢຽດປະໄນ. ເອີ ເປີຍເດີປະໄນແຍະ. ເອີ ປະໄນແຍະ. ອັນນີ້ຄືຈຸດເບິດບ້ານ ກະຕຸກເພີກະຕຸກມັນ ຄຸເພີຄຸມັນ ລະມາຕັກເອົານ້ຳຢູ່ນີ້. ຜູ້ບາງຄົນກໍມາອາບເດ້ ຜູ້ບາງຄົນກໍເອົາກະຕຸກ ເອົາຖ້ວຍ ເອົາໂບ່ງມາຜັດມາລ້າງຢູ່ນີ້ ເນື່ອງຈາກວ່າມັນມີຂີ້ຊາຍນະ. ຊາວບ້ານທີ່ວ່າຢູ່ຕາມໂນນພູເບື້ອງນີ້ນີ້ແມ່ນມາໃຊ້ນ້ຳຢູ່ນີ້ ມາອາບຢູ່ນີ້. ອັນໂຊນເບື້ອງລຸ່ມເຂົາເຈົ້າກໍໃຊ້ຢູ່ບ່ອນຖະໜົນຫົນທາງ ບ່ອນທາງລົດຫັ້ນແຫຼະ ເຂົາເຈົ້າກໍລ້າງຖ້ວຍລ້າງໂບ່ງຢູ່ຫັ້ນ ເອົາເຄື່ອງເອົາຂອງມາຊັກຢູ່ນີ້. ທຸກໆມື້ຊາວບ້ານຈະມາຊົມໃຊ້ນ້ຳຢູ່ນີ້ແຫຼະ. ນ້ຳນີ້ຄືສາຍເລືອດຂອງເຈົ້າໄຫຼມາຈາກຫ້ວຍໂຕນີ້ໄດ໋ ເຂົາເຈົ້າກໍຕໍ່ມາ. ໃນມື້ກ່ອນ ທໍ່ທີ່ເຂົາເຈົ້າເອົາເຊີນ້ຳມານີ້ຈະເປັນທໍ່ນ້ຳມັນແຕ່ກີ້ນະ ຝັງໄປຕາມໜ້າ ໄປຕາມພື້ນດິນເລີຍໄດ໋ ແລ້ວຂົນສົ່ງນ້ຳມັນໃນແຕ່ກີ້ນະ. ຖ້າວ່າເຮົາຂົນສົ່ງດ້ວຍລົດແຕ່ກີ້ ມັນກະເຮັດໃຫ້ສັດຕູເຫັນໄວ ເຮັດໃຫ້ມີຍົນ ເກີດມີຍົນຍິງນະ. ກໍສະນັ້ນເຂົາເຈົ້າກໍເລີຍຝັງດິນໄປເລີຍ. ອັນນີ້ຄືທໍ່ແປັບຈາກນ້ຳມັນແຕ່ຍຸກສົງຄາມແຫຼະ ເອົາມາປະຍຸກໃຊ້ເປັນທໍ່ນ້ຳລິນ. ອັນນີ້ໂຕ່ງໄວ້ນີ້ແຫຼະ ສະດວກສະບາຍໃນການຊົມໃຊ້. ຊາວບ້ານມາໂຕ່ງມາອາບຢູ່ນີ້ ຄັກເນາະ ອາບແລ້ວກໍ ໂຕນີ້ນີ້ໜ້າຈະດິນນະນີ້. ອັນນີ້ບ່ອນຊັກເຄື່ອງເຂົາຄັກ ນັ່ງອາບນ້ຳ ນັ່ງຊັກເຄື່ອງຢູ່ນີ້ເລີຍ. ຄັກອີ່ຫຼີອັນນີ້. ອໍ ໂຕນີ້ໜ້າຈະເພິ່ນດື່ມກິນຢູ່ນີ້. ໂອ້ ໄຫຼເປັນຊັ້ນເປັນຊັ້ນເລີຍເນາະ. ຄັກເວີຍ ຄັກໆໆ ບ້ານ. ໂອ້ ມານັ່ງອາບນ້ຳນີ້ແທ້ເຢັນຄັກ. ພັກຢ່າງດຽວເນາະ ເໝັນຂີ້. ຫ້ອງນ້ຳເຂົາສາທາລະນະໄດ໋ແຖວນີ້ ກິ່ນອາຍຕຸຍໆ ມີນະທຸກຄົນ. ແຕ່ວ່າມີຄັກຢ່າງໜຶ່ງທຸກຄົນເອີຍ ແນວອື່ນຄັກໝົດ ມີພືດຜັກ ມີຜັກກູດ ມີຜັກຫອມເປ ຢູ່ ເກີດເອງຈາກທຳມະຊາດຕາມຮ່ອງແຖວນີ້ ບ່ອນທີ່ມີດິນຊຸ່ມ. ແຕ່ມີຄັກຢ່າງໜຶ່ງຄື ເຂົາເຈົ້າແມ່ນຫັ້ນນະ ມີວິດຖ່າຍທຸກໆຫຼັງຄາເຮືອນນະ. ບາງບ້ານນີ້ຍັງມີໄດ້ຈັກຫ້ອງໃດນະ ກໍເລີຍເຮັດໃຫ້ເວລາເຮົາທ່ຽວຊົມໝູ່ບ້ານນີ້ ຊິມີກິ່ນເໝັນແດ່ ບາງບ່ອນກໍແຫ້ງ ບາງບ່ອນກໍຄ້ອຍນະ. ບັນຍາກາດງຽບສຽບສຸກຄັກຂະໜາດເລີຍເດ້ ເຂົາເຈົ້າ ເພື່ອຊິໄດ້ເຮືອນຫຼັງໜຶ່ງ ເພື່ອຊິມີເນື້ອທີ່ເພງໆ ຊິປຸກເຮືອນນະ ມີງ່າຍໃດ໋ ໃຊ້ສວານ ໃຊ້ເສມຂູດກົ້ນລົງມາ. ມີຜູ້ເລີມີເງິນແດ່ກໍອາໄສລົດຟອດ ເວລາເຂົາເຈົ້າມາດຸດສວນມັນຕົ້ນ ແລ້ວກໍຈ້າງເຂົາຖູໄຖລົງມາແບບນີ້ ເພື່ອຊິປຸກເຮືອນຢູ່ໄດ້ໃດ໋ ມີທຳມະດາທຸກຄົນນະ. ເອົາ ບ້ານເຮືອນແຖວນີ້ຕັ້ງຢູ່ໂນນພູເບື້ອງນີ້ນະ ເປັນບ້ານທີ່ງາມບ້ານໜຶ່ງ ບວກກັບວິຖີຊີວິດແບບດັ້ງເດີມ ດັ້ງເດີມ. ຜູ້ບາງຄົນກໍຕາກຢູ່ອັນເທິງຫຼັງຄາພຸ້ນເດ້ ແຄມເຂົາເຈົ້າເດ້. ໂອ້ຍ ອາກາດມື້ນີ້ອົບເອົ້າເດ້ ພາຍຖົງໄປເລີຍ ເອົາແຄມເລີຍ. ບາງຄົນກໍມີແຕ່ລຸຢູ່ເຮືອນ ພໍ່ແມ່ໄປເດ້ ກໍກິນເຂົ້າຕຳແຈ່ວ ເຮັດຢູ່ເຮັດກິນ ກິນເອງໄດ້ເດ້. ອັນນີ້ຄືເດັກນ້ອຍໃນຊົນນະບົດ ອັນນີ້ຜົນງານຂອງເຂົາຄືໄປເອົາແຄມຊອຍເອີຍ ເອົາແຄມຊອຍພໍ່ຊອຍແມ່. ບ້ານນີ້ເປັນບ້ານທີ່ວິວຫຼັກລ້ານທຸກຄົນເອີຍ ວິວຫຼັກລ້ານ. ໃຊ້ງົບປະມານແສນໜຶ່ງສອງແສນ ເຊີນ້ຳມັນລົດມາທ່ຽວໄດ້ສະບາຍ. ເຮັດເຮືອນໃໝ່ເດ້ ເຮືອນນອນຢູ່ພຸ້ນ. ອັນນີ້ຈະເປັນເຮືອນຄົວ ແຕ່ງຢູ່ຄົວກິນ. ດ້ານນີ້ຈະເປັນເລົ້າເຂົ້ານີ້. ອັນນີ້ຄືການຈັດສັນອາຄານສະຖານທີ່ຂອງເຂົາເຈົ້ານະ. ມຸງດ້ວຍຫຍ້າ ຍາມເດືອນ 4 ເດືອນ 5 ມາ ມັນຈະເຢັນໆ ນີ້ເດ້ນະ. ຈະແຕກຕ່າງກັບເຜົ່າກະຕູ ເຜົ່າຕະໂອ້ຍ ເຜົ່າປະໂກະກະໂດ. ຊົນເຜົ່ານັ້ນເຂົາເຈົ້າຈະເຮັດເລົ້າເຂົ້ານີ້ໄວ້ຢູ່ໄກໝູ່ບ້ານ ປະມານຫຼັກໜຶ່ງ ຫຼື 500 ແມັດ 500 ແມັດ 5 ຫຼັກ 5,000 ແມັດ ປະມານນີ້. ອັນນັ້ນຄືຊົນເຜົ່າຂອງປະໂກະ ແລ້ວກໍຊົນເຜົ່າກະໂດ. ແຕ່ສຳລັບຊົນເຜົ່າບຣູນີ້ ເຂົາເຈົ້າຈະເອົາເຂົ້າໄວ້ຢູ່ໃນເທິງເຮືອນເລີຍເດ້. ນີ້ແຫຼະເລົ້າເຂົ້າເຂົາ. ເຮືອນຄົວ ເຮືອນຄົວຢູ່ກາງເຄິງ ເຮືອນແຕ່ງຢູ່ຄົວກິນ. ອັນນີ້ຄອບຄົວໜຶ່ງ ອັນນັ້ນຄອບຄົວໜຶ່ງ. ສ່ວນຫຼາຍເຂົາເຈົ້າປຸກເຮືອນນີ້ ສາມສີ່ເອື້ອຍນ້ອງທີ່ເອົາແມ່ມາເຮືອນນະ ພາກັນຢູ່ກະແຈກກະຈາຍໄປໃນນີ້. ພໍ່ຕູ້ນີ້ເພິ່ນມາຢູ່ນຳຫຼານ ເພິ່ນກໍຢູ່ແບບນີ້ໄດ໋. ແມ່ ໂອ້ໂຫ ປຸກຢູ່ຕາມນີ້ແລ້ວເນາະ ເຂົາຢູ່ເນາະ ຕາມໂຊກຕາມເຫວ ຕາມເປີ້ນພູຈັ່ງຊີ້ເລີຍ. ເສຍຢ່າງໜຶ່ງ ຍັງມີໄດ້ຫ້ອງນ້ຳ ກັບລົມນີ້ຈະຫາຍວາບໆເລີຍ. ຍາມພາຍຸມາ ຍາມຟ້າລົມຝົນຕົກມານີ້ ເຈີນ້ອຍເຈີເຍີະໂລດລະ. ໂອ້ ຄັກອີ່ຫຼີເນາະ. ບ້ານອັນນີ້ເປັນບ້ານທີ່ສວຍງາມ. ນີ້ເຫັນບໍ່ ແລ່ງຄວາຍເຂົານະ ຈັກໜ້ອຍຄ່ຳໆ ຈັກໜ້ອຍເຕັມນະຄວາຍນະ. ເຕັມຢູ່ນີ້ລະ. ມາແລ້ວກະຣີວິວມາໃຫ້ພໍ່ແມ່ພີ່ນ້ອງເຮົາເບິ່ງ. ບ້ານນີ້ກະຈະມີຫຼາຍໄປເລີຍ ປະມານ 20 ປາຍຫຼັງຄາເຮືອນທຸກຄົນນະ. ເຮືອນແປ້ນນີ້ກະປະມານ 10 ປາຍຫຼັງຄາ ແລະ ເຮືອນອັນນີ້ກະປະມານ 10 ປາຍຫຼັງຄາຄືກັນນະ. 20 ປາຍ ຫຼື 30 ຫຼັງຄາເຮືອນ ປະມານນີ້. ເປັນບ້ານທີ່ຕັ້ງຢູ່ກາງພູເລີຍ ແບບດຽວກັບມັນຢູ່ເດີຂຸມໂບມ ເວົ້າໄປແນວນັ້ນຊະ. ອ້ອມຮອບໂດຍພູ ໂດຍວິວທຳມະຊາດທີ່ງາມ ມີຕົ້ນໄມ້ກິນໝາກ ກໍມີກົກມະພ້າວ ມະໝີ່ເດ້ ເຂົາເຈົ້າປູກ ນິຍົມປູກອີ່ຫຼີນີ້ແມ່ນກົກມະໝີ່ແຫຼະ ເພາະວ່າມະໝີ່ເປັນຕົ້ນໄມ້ຊະນິດໜຶ່ງທີ່ເຂົາເຈົ້າມັກກິນ ເອົາໝາກມັນໄປເຮັດເມນູ ແກງເຊື້ອຫອຍ ແກງເຊື້ອກະດູກງົວກະດູກຄວາຍໄດ້ເບິດທຸກຄົນເລີຍ ແກງເຊື້ອຟານເຊື້ອຫວາຍນະ. ບັນຍາກາດໃນຍາມບ່າຍໆ ທຸກຄົນເອີຍ ແລງບໍ່ທັນແລງນະ. ຢູ່ທີ່ບ້ານຕານາງ ບ້ານຕານາງມີຢູ່ສອງຄຸ້ມສາມຄຸ້ມ ຄຸ້ມແລກໆ ລະແມ່ນຄຸ້ມ ມີຫຼັງຄາເຮືອນຢູ່ເຈັດຫຼັງ ເຈັດຄອບຄົວລະ ມີພໍ່ຮ້າງ ມີປ້າ ແລ້ວກໍມີແມ່ຮ້າງຜູ້ລັກໜີປ້າຢູ່ຫັ້ນ ຫຼາຍໆຄອບຄົວ ປະມານເຈັດແປດຫຼັງຄາເຮືອນນີ້ແຫຼະ ເຈັດແປດຄອບຄົວທຸກຄົນ. ອັນນັ້ນຄືບ້ານຕານາງອີກຄຸ້ມໜຶ່ງ ແລະຄຸ້ມໃຫຍ່ອີ່ຫຼີແມ່ນບ້ານໂຕນີ້ລະ ບ້ານໂຕບ່າວສີຫອມຢູ່ນີ້ ແລະມີອີກຄຸ້ມໜຶ່ງ ທາງອອກໄປບ້ານລະເຕີງນະ ໄປຕໍ່ອີກປະມານ 1 ຫຼັກ ກໍຈະຮອດອີກບ້ານຕານາງຄຸ້ມໜຶ່ງອີກນະ. ມີຢູ່ສາມຄຸ້ມ ສາມຄຸ້ມໂຮມເຮົາດຽວ ແລ້ວກໍໄປບວກກັບບ້ານອາຫໍ ກະເຊື່ອຊື່ວ່າບ້ານກາຈ້ຳນີ້ແມ່ນບ້ານອາຫໍ ແຕ່ວ່າຢູ່ໃນແຕ່ລະຄຸ້ມ ຄຸ້ມເອີ້ນວ່າຄຸ້ມຕານາງນະ. ພາສາທ້ອງຖິ່ນແຖວນີ້ເຂົາເອີ້ນວ່າບ້ານຕານາງ ວິນຕານາງ ວິນນີ້ແມ່ນບ້ານນະ. ອັນນີ້ຄຳສັບພາສາບຣູ ມື້ລະຄຳສອງຄຳ ເອົາວິຖີຊີວິດຍາມແລງໆມາຝາກພໍ່ແມ່ພີ່ນ້ອງເຮົາ ເອີ ໄດ້ເບິ່ງ. ບ້ານນີ້ຄືບ້ານທີ່ມີວິວທຳມະຊາດທີ່ງາມ ວິວຫຼັກລ້ານທຸກຄົນ. ບັນດາຢູທູບເບີ ນັກທ່ອງທ່ຽວຫຼາຍໆຄົນຕ່າງເມືອງຕ່າງແຂວງ ກໍໄດ້ມາສຳຜັດກັບວິຖີຊີວິດ ມາສຳຜັດກັບວິວທຳມະຊາດໂດຍຕາຂອງຕົວເອງ. ຖ້າວ່າຜູ້ໃດມັກຮັກໃນການທ່ອງທ່ຽວ ກໍສາມາດເດີນທາງມາໄດ້ທຸກຄົນ ມາທ່ຽວຊົມທຳມະຊາດພີ້ລະ. ຖ້າວ່າມີເງິນມີຄຳແດ່ ມີທຶນຮອນແດ່ ກໍຊື້ຂະໜົມມາຝາກເລັກໆນ້ອຍໆ ກໍມີເປັນເພີທຸກຄົນເດ້. ສ່ວນຫຼາຍກັບພາສາປາເວົ້າແຖວນີ້ກໍເປັນພາສາຊົນເຜົ່າບຣູທຸກຄົນເດ້ນະ. ຖ້າວ່າເປັນແຂກຕ່າງປະເທດກໍແນະນຳໃຫ້ມີນາຍພາສາແປມານຳທຸກຄົນເດ້. ເອົາ ສຳລັບເລື່ອງເລົ່າໃນຕອນບ່າຍມື້ນີ້ກໍຂໍໂຈະຢູ່ທີ່ບ້ານຕານາງ ເມືອງເຊໂປນ ແຂວງສະຫວັນນະເຂດນີ້ແຫຼະນະ. ເປັນບ້ານທີ່ຫ່າງໄກຈາກຕົວເມືອງມາກ ປະມານ 30 ປາຍກິໂລທຸກຄົນ ກໍມີໄກ ເປັນເສັ້ນທາງລາດຢາງ. ເອົາ ພົບກັນໃໝ່ໃນວິດີໂອຕໍ່ໄປເດີ.